ໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳວັນທີ 17 ເດືອນ 12 2025 ນີ້ ມາວິເຄາະແຜນທອງໃຫ້ກັນເປັນປະຈຳໃນທຸກໆເຊົ້າເນາະ. ໂອເຄ ມາເບິ່ງແຜນເມື່ອວານທີ່ເຮົາໃຫ້ເມື່ອວານເນາະ. ຫຼັງຈາກທີ່ກຣາຟມາຕາມທີ່ແນວຕ້ານທີສອງເນາະ ກໍຄືເສັ້ນເທຣນລາຍຂາຂຶ້ນເນາະ ແລ້ວທອງມີການປັບໂຕລົງມາຢ່າງຮຸນແຮງ ພາຍໃນມື້ວານນີ້ ແລ້ວດີດກັບ ເລ່ນຂຶ້ນລົງ ຂຶ້ນລົງເທົ່ານີ້ ແລ້ວກໍກັບມາທີ່ແນວຮັບໜຶ່ງຄືເກົ່າເນາະ. ມັນກະເກີດແພັດເທີນຂາຂຶ້ນໄປທີ່ທາມເຟຣມ 5 ນາທີເນາະ ຄືເປັນໂລລົງ ໂລລົງ ໂລລົງເລື້ອຍໆ. ຫຼັງຈາກທີ່ມັນເຮັດໄຮສູງສຸດ ມັນກໍຫຍໍ້ລົງມາ ແລ້ວກໍຂຶ້ນໄປແບບນີ້ເນາະ. ເຟຣມ 15 ນາທີ ແລ້ວມັນຂຶ້ນຮອດໃສ? ຂຶ້ນຮອດແນວຕ້ານທີໜຶ່ງຂອງເຮົາທີ່ໃຫ້ເມື່ອວານນີ້ເນາະ ນີ້ເລີຍ ຄືວັນນີ້ເປະໆເນາະ ກໍຄືຕາມທີ່ໃຫ້ທຸກຄັ້ງເນາະ ການທີ່ໃຫ້ແນວຮັບແນວຕ້ານ ເຮົາກໍບໍ່ຮູ້ສະເໝີໄປວ່າມັນຈະມາຮອດແນວຕ້ານແລ້ວລົງແລ້ວບໍ່ ຄືກໍລະນີນີ້ເນາະ ມັນຂຶ້ນມາຮອດແນວຕ້ານແລ້ວ ມັນບໍ່ລົງເລີຍເນາະ ມັນທະລຸແນວຕ້ານທີໜຶ່ງເຮົາໄປໜ້ອຍໜຶ່ງ ແລ້ວຈຶ່ງເກີດການລົງເນາະ. ເພາະສະນັ້ນເຮົາຈະຖ້າໃຫ້ມັນເກີດ PA ຫຼືວ່າແພັດເທີນກັບຕົວກ່ອນເນາະ. ກໍລະນີນີ້ເກີດ PA ກັບຕົວເນາະ ຄືຖິ້ມໃສ່ຢ່າງຮຸນແຮງເນາະ ມີໄສ້ທາງເທິງ ແລ້ວກໍມີເນື້ອທາງລຸ່ມແບບນີ້ ສາມາດເຂົ້າໄດ້ ແລ້ວກໍ SL ຢູ່ປາຍໄສ້ນີ້ ແລ້ວ TP ເກັບຢູ່ໄຮນີ້ໄດ້ເລີຍ. ກໍລະນີທີ່ເຮົາຈະເຂົ້າອໍເດີທຸກຄັ້ງເນາະ ໂດຍລວມກໍຍັງເປັນໄປຕາມແຜນຢູ່ເນາະ ເພາະວ່າມັນຄ່ອນຂ້າງຈະໄຊເວເນາະ ເພາະວ່າມັນບໍ່ໄປໃສເລີຍ. ໂອເຄ ຕາມແຜນຖັດໄປເຮົາຈະເທຣດຈັ່ງໃດບາດນີ້? ກໍຄືຕາມທີ່ເຮົາເຄີຍບອກເນາະ ການທີ່ມັນແລ່ນໃນກອບນີ້ ແລ່ນໄປເລື້ອຍໆ ໄປເລື້ອຍໆ ຂຶ້ນລົງ ຂຶ້ນລົງ ຂຶ້ນລົງ. ຫຼັງຈາກທີ່ມັນຫຼຸດກອບ ເຮົາຈະຖ້າມັນຫຍໍ້ກັບມາທີ່ເສັ້ນເທຣນລາຍ ເພື່ອເຊລລົງຕໍ່ແບບນີ້ເນາະ. ແຕ່ມັນມີກໍລະນີ ກໍຄືໃນທາມເຟຣມ 1 ຊົ່ວໂມງ ມັນເກີດແພັດເທີນກັບຕົວເນາະ. ຈັ່ງໃດຮູ້ບໍ່? ກໍຄືເຮົາສາມາດຕີເທຣນລາຍແບບນີ້ອີກຄັ້ງເນາະ ທີ່ວ່າແບບນີ້ເນາະ. ຫຼັງຈາກທີ່ກຣາຟເປັນເທຣນຂາລົງເລື້ອຍໆ ເລື້ອຍໆ ລົງ ລົງ ຫຼັງຈາກທີ່ມັນຫຼຸດເທຣນ ເຮົາກໍຈະຖ້າຫຍໍ້ກັບມາ ເພື່ອບາຍຂຶ້ນໄປແບບນີ້ເນາະ. ເປັນແພັດເທີນຫຍັງຄຸ້ນໆບໍ່? ນັ້ນກໍເປັນແພັດເທີນກັບຕົວນັ້ນເອງ ນີ້ເນາະ. ກໍຄືກໍລະນີເມື່ອຄືນນີ້ ຖ້າວ່າໃຜຈະບາຍກໍມາບາຍຢູ່ແຖວໆນີ້ໄດ້ ຄ່ອນຂ້າງງາມເນາະ ແຖວໆນີ້ນີ້ ຕອນກຣາຟມັນຫຍໍ້ລົງມາເນາະ ເປັນແພັດເທີນຄືເກົ່າເລີຍ ກໍຄືຫຼັງຈາກທີ່ກຣາຟເຮັດຫຍໍ້ລົງ ຫຍໍ້ລົງເລື້ອຍໆ ແລ້ວກຣາຟເກີດການເຮັດໄຮສູງກວ່າໄຮນີ້ເນາະ ຄືສູງກວ່າແບບນີ້ ແລ້ວສູງກວ່າໝາຍຄວາມວ່າຈັ່ງໃດ? ສູງກວ່າໝາຍຄວາມວ່າ ຫຼັງຈາກທີ່ກາຍເປັນເທຣນຂາລົງແບບນີ້ເນາະ ມັນຈະປ່ຽນເປັນເທຣນຂາຂຶ້ນທັນທີເນາະ. ເຮົາກໍສາມາດໂຟໂລບາຍຂຶ້ນໄປໄດ້ ການຕີເສັ້ນເທຣນລາຍແບບນີ້ ແບບນີ້ເນາະ ກຣາຟກໍຈະທຳການອັບຂຶ້ນເລື້ອຍໆ ເລື້ອຍໆ ແບບນີ້ເນາະ. ໂດຍມື້ນີ້ຈະເນັ້ນບາຍເນາະ ເພາະວ່າມັນປ່ຽນເທຣນເປັນເທຣນຂາຂຶ້ນຮຽບຮ້ອຍນະ ກໍໜ້າຈະເປັນບາຍ. ໂອເຄ ມາທີ່ທາມເຟຣມ 15 ນາທີເນາະ ຂາລົງຈົບແລ້ວ ກໍຈະເລືອກໄປປ່ຽນເປັນເທຣນຂາຂຶ້ນ ບັດຂາຂຶ້ນເຮົາກໍຈະຕີຈາກໂລນີ້ຂຶ້ນມາແບບນີ້ເນາະ. ຂໍລຶບຕົວນີ້ພ້ອມຈ້ະ ບໍ່ໄດ້ໃຊ້ລະ ອາດຈະໃຊ້ແຕ່ເສັ້ນປັດຈຸບັນເນາະ ເທຣນປັດຈຸບັນເທົ່ານັ້ນ ຕີຫຼາຍເທຣນຫຼາຍມັນຈະສັບສົນເນາະ. ໂອເຄ ເທຣນປັດຈຸບັນ ໂອນມາວາງປະມານແບບນີ້ເນາະ. ໂອເຄ ຫຼັງຈາກທີ່ເຮົາຮູ້ເທຣນແລ້ວ ເຮົາກໍຈະມາໂຟໂລ ບາດນີ້ຈະຂຶ້ນມາແຖວໆນີ້ ກໍຄືແນວຕ້ານທີສອງຄືເກົ່າ ຫຍໍ້ລົງມາ ກັບມາແນວຕ້ານທີໜຶ່ງ ຂຶ້ນໄປແນວຕ້ານທີສາມ ແບບນີ້ເນາະ. ກໍລະນີທີ່ກຣາຟຂຶ້ນເປັນເທຣນຂາຂຶ້ນຊັດເຈນເນາະ. ແລ້ວຖ້າວ່າມັນຫຼຸດເດ ຖ້າວ່າມັນຫຼຸດ ມັນກໍປ່ຽນເທຣນ ອີກຄັ້ງເນາະ ກໍຄືເອົາມັນຫຼຸດນີ້ ກໍຈະຖ້າຍໍກັບມາ ເພື່ອເຊຍລົງໄປແບບນີ້. ໂດຍຈະມີໂຊນຢູ່ໃສແດ່? ບາງທີທາມເຟຣມນ້ອຍເນາະ ເອົາເປັນ 5 ນາທີ. ຖ້າວ່າກາບມັນຫຼຸດເທຣນເນາະ ອາດຈະມີໂຊນຢູ່ບ່ອນນີ້ ບ່ອນນີ້ແຫຼະ ຢູ່ແຖວໆນີ້ ເປັນໂຊນ ໂອເຄ ປະມານນີ້ເນາະ. ຫາແນວຕ້ານກໍໃຊ້ໂຊນເກົ່າໄດ້ເລີຍນະ ຫາແນວຕ້ານ ແນວຕ້ານໜຶ່ງກໍປະມານນີ້ ຕ້ອງຫຼຸດແນວຕ້ານທີໜຶ່ງເນາະ ເພື່ອໄປແນວຕ້ານທີສອງ. ສອງກໍເປັນແນວຕ້ານໃຫຍ່ກວ່ານີ້. ສ່ວນແນວຮັບ ແນວຮັບກັບບ່ອນເກົ່ານີ້ໄດ້ເລີຍ ໃຊ້ໄດ້ເລີຍ ເພາະວ່າຄ່ອນຂ້າງມີສົ່ງຜົນໃຫ້ທອງຂຶ້ນແນ່ນອນ. ຕາມຮອບໜຶ່ງ ຮອບທີສອງກໍຂຶ້ນ ຮອບທີສາມ ຮອບສອງກໍບ່ອນເກົ່ານີ້ເລີຍ ກໍປະມານນີ້. ມາເບິ່ງທີ່ທາມເຟຣມນ້ອຍໄດ້ເລີຍກັນ ໃຈຄົນເທຣດຢາກເຂົ້າອໍເດີຕອນນີ້ເນາະ ກໍຄືຕອນນີ້ ມາເບິ່ງທີ່ທາມເຟຣມ 3 ນາທີເນາະ ທາມເຟຣມນ້ອຍກໍເປັນເທຣນຂາຂຶ້ນຄືກັນ ແບບນີ້ເນາະ ແບບນີ້ເປະໆເລີຍ. ຕອນນີ້ທອງຢູ່ທີ່ແນວຕ້ານບ່ອນນີ້ເນາະ ຄືໂລຈຸດນີ້. ຖ້າວ່າທອງຈະຂຶ້ນຕໍ່ ມັນຕ້ອງຫຼຸດແນວຕ້ານນີ້ເນາະ ມັນຕ້ອງຫຼຸດແນວຕ້ານນີ້ເນາະ. ຄັນວ່າຫຼຸດບໍ່ໄດ້ກໍມີໂອກາດທຸບລົງໄດ້. ແລ້ວໃຜຢາກເຂົ້າອໍເດີເດ້ ເຂົ້າອໍເດີກໍຕ້ອງຫຼຸດນີ້ ແລ້ວຖ້າມັນຍໍກັບມາ ເພື່ອບາຍຂຶ້ນໄປແບບນີ້ເນາະ ຖ້າວ່າຢາກເຂົ້າອໍເດີ. ແລ້ວຖ້າໃຜຢາກເຂົ້າເຊລເດ້ ເຊລຕອນນີ້ກໍໄດ້ເນາະ ແຕ່ SL ສັ້ນໆໄດ້ຢູ່ ບ່ອນນີ້ເລີຍ TP ເປັນໂລນີ້ ປະມານນີ້ ແຕ່ເສຍບາຍຫຼາຍກວ່າ ອາດຈະເບິ່ງບາຍຫຼາຍກວ່າ. ຈະເຊລ ຖ້າເຮົາຈະເຊລ ກໍລະນີເມື່ອທີ່ມັນຫຼຸດເທຣນລາຍນີ້ເນາະ ຄືເປັນເທຣນຂາລົງກ່ອນ ແລ້ວຈຶ່ງເຊລເນາະ. ໂອເຄ ໂດຍສະຫຼຸບແຜນກໍຈະມີປະມານນີ້ເນາະ. ມາຮື້ຟື້ນອີກບາດໜຶ່ງ ຕອນນີ້ເບິ່ງວ່າເປັນເທຣນຂາຂຶ້ນເນາະ ກຳລັງຂຶ້ນໄປທີ່ແນວຕ້ານທີໜຶ່ງ ແນວຕ້ານທີສອງເນາະ. ກໍລະນີຖ້າວ່າຢາກເຊລກໍຕ້ອງຫຼຸດເສັ້ນເທຣນລາຍນີ້ກ່ອນ ຖ້າເດ້ງກັບມາເພື່ອເຊລລົງໄປທີ່ແນວຮັບທີໜຶ່ງ ແລ້ວກໍແນວຮັບທີສອງເນາະ. ໂອເຄ ແຜນຄ່າວໆກໍຈະມີປະມານນີ້ເນາະ. ທຸກຄົນສາມາດເອົາໄປປະກອບການຕັດສິນໃຈໃນການເຂົ້າອໍເດີໄດ້ ຄວນມີ TP SL ທີ່ຊັດເຈນ ແລ້ວກໍຖ້າເກີດແພັດເທີນ ຫຼືວ່າເກີດ PA ກັບຕົວກ່ອນເຂົ້າທຸກຄັ້ງເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ ຂໍຂອບໃຈ.